ラオスと日本は1955年に外交関係樹立以来、今年で55周年を迎え、さまざまな記念行事が盛大に行われています。 ພວກຂ້າພະເຈົ້າຕີລາຄາວ່າ ການພົວພັນຮ່ວມມືລະຫວ່າງລາວຍີ່ປຸ່ນຕະຫຼອດໄລຍະກວ່າເຄິ່ງສະຕະວັດທີ່ຜ່ານມາ ໄດ້ຮັບການປັບປຸງເສີມຂະຫຍາຍໃຫ້ດີຂຶ້ນຢ່າງຕໍ່ເນື່ອງ. ເຖິງວ່າຢູ່ປະເທດລາວໄດ້ມີການປ່ຽນແປງລະບອບການເມືອງໃນປີ 1975 ແລະ ບາງປະເທດຕາເວັນຕົກໄດ້ຕັດການພົວພັນການທູດກັບ ສປປ ລາວ, ແຕ່ຍີ່ປຸ່ນບໍ່ເຄີຍໄດ້ຕັດການພົວພັນກັບປະເທດລາວ. ກົງກັນຂ້າມ ໄດ້ໃຫ້ການຊ່ວຍເຫຼືອຮ່ວມມືຢ່າງເປັນປົກກະຕິຕະຫຼອດມາ. ໃນເວລາດຽວກັນນັ້ນ, ຝ່າຍລາວຂອງພວກຂ້າພະເຈົ້າກໍບໍ່ເຄີຍຍົກເອົາເລື່ອງໃນປະຫວັດສາດມາເປັນສິ່ງຕໍ່ລອງຂັດຂວາງການພົວພັນຮ່ວມມືກັບຍີ່ປຸ່ນ. ຍ້ອນທັງສອງຝ່າຍມີຄວາມຈິງໃຈເປັນແນວນັ້ນ, ສາຍພົວພັນມິດຕະພາບ ແລະ ການຮ່ວມມືຈຶ່ງມີຄວາມແໜ້ນແຟ້ນ ແລະ ໝັ້ນຄົງຂະຫຍາຍຕົວເລື້ອຍໆ. ມາເຖິງປັດຈຸບັນ, ການພົວພັນລາວ-ຍີ່ປຸ່ນໄດ້ຂຶ້ນສູ່ລະດັບສູງ, ເປັນຄູ່ຮ່ວມມືຮອບດ້ານແບບຍືນຍົງ, ເຊິ່ງສະແດງອອກ ປະທານປະເທດຂອງພວກຂ້າພະເຈົ້າໄດ້ມາຢ້ຽມຢາມຍີ່ປຸ່ນຢ່າງເປັນທາງການໃນຕົ້ນເດືອນມີນາທີ່ຜ່ານມາ. ຫຼັງຈາກນັ້ນ, ເຈົ້າຊາຍ ຄິຊິໂນະ ແລະ ພະທິດາ ມາໂກະ ກໍໄດ້ໄປຢ້ຽມຢາມ ສປປ ລາວ ໃນທ້າຍເດືອນມີນາ ດ້ວຍຜົນສຳເລັດເປັນຢ່າງດີ. ໃນການຢ້ຽມຢາມໃນລະດັບສູງຄືແນວນັ້ນ ໄດ້ຢັ້ງຢືນເຖິງຄວາມມີສຳພັນອັນແໜ້ນແຟ້ນ ແລະ ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງລະຫວ່າງສອງຝ່າຍ. このような要人の往来は、両国の緊密かつ高い信頼関係にあることを表しています。 ການພົວພັນລາວ-ຍີ່ປຸ່ນໃນຖານະທີ່ເປັນຄູ່ຮ່ວມມືຮອບດ້ານ ຍັງສະແດງອອກດັ່ງນີ້. ラオスと日本 ອັນທີໜຶ່ງ ລະແມ່ນລັດຖະບານສອງປະເທດມີຍຸດທະສາດການຮ່ວມມືເປັນແຕ່ລະໄລຍະ ໂດຍເນັ້ນໃສ່ບັນລຸສາມເປົ້າໝາຍໃຫຍ່ຄື. 第一に、両政府はラオスの三大目標の協力戦略に一致をしています。 ອັນທີໜຶ່ງແມ່ນເປົ້າໝາຍຫຼຸດຜ່ອນຄວາມທຸກຍາກ ໂດຍສຸມໃສ່ສາມບູລິມະສິດ ຄືຍົກລະດັບການສຶກສາຂັ້ນພື້ນຖານ, ຍົກລະດັບການບໍລິການດ້ານສາທາລະນະສຸກ, ພັດທະນາຊົນນະບົດ ແລະ ນຳໃຊ້ຊັບພະຍາກອນຢ່າງຍາວນານ. 一つ目 ອັນທີສອງແມ່ນສົ່ງເສີມການເຕີບໂຕທາງດ້ານເສດຖະກິດ ໂດຍສຸມໃສ່ພັດທະນາພື້ນຖານໂຄງລ່າງເສດຖະກິດສັງຄົມ ແລະ ນຳໃຊ້ພື້ນຖານໂຄງລ່າງທີ່ມີແລ້ວໃຫ້ມີປະສິດທິຜົນສູງ, ພັດທະນາສະຖາບັນ ແລະ ຂີດຄວາມສາມາດຂອງພາກເອກະຊົນ. ອັນທີສາມແມ່ນພັດທະນາຊັບພະຍາກອນມະນຸດ ໂດຍສຸມໃສ່ສ້າງຂີດຄວາມສາມາດທາງດ້ານການບໍລິຫານຄຸ້ມຄອງ ທາງດ້ານການເງິນ ແລະ ການປົກຄອງຂອງລັດຖະບານ. 三つの目標は、財政金融の管理および行政能力の向上を重視した人材育成を行います。 ອີງໃສ່ຍຸດທະສາດການຮ່ວມມືດັ່ງກ່າວ, ໃນແຕ່ລະປີ, ລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອລ້າແກ່ ສປປ ລາວ ປະມານ 85 ລ້ານໂດລາ. ນອກນັ້ນຍັງໄດ້ໃຫ້ເງິນກູ້ດອກເບ້ຍຕ່ຳຕື່ມອີກ ຕາມໂຄງການທີ່ສອງຝ່າຍກໍເຫັນດີນຳກັນ. ເປັນທີ່ໃຫ້ການຊ່ວຍເຫຼືອຫຼາຍກວ່າປະເທດອື່ນໆແກ່ ສປປ ລາວ, ເຊິ່ງກວມເຖິງ 26 ເປີເຊັນຂອງ ODA ທັງໝົດ. ການຊ່ວຍເຫຼືອຮ່ວມມືຂອງຍີ່ປຸ່ນມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ກໍຄືການຍົກສູງຊີວິດການເປັນຢູ່ຂອງປະຊາຊົນລາວ. ບັນຫາທີສອງແມ່ນພາກເອກະຊົນຂອງຍີ່ປຸ່ນໄດ້ມີຄວາມສົນໃຈໄປລົງທຶນຢູ່ ສປປ ລາວ, ເຊິ່ງມາຮອດປີ 2010 ນີ້, ການລົງທຶນຂອງບໍລິສັດຍີ່ປຸ່ນມີມູນຄ່າທັງໝົດ 433 ລ້ານໂດລາສະຫະລັດ ແລະ ມີທ່າອ່ຽງເພີ່ມຂຶ້ນ, ເພາະວ່າລາວ-ຍີ່ປຸ່ນໄດ້ເຊັນສັນຍາວ່າດ້ວຍການສົ່ງເສີມ ແລະ ປົກປ້ອງການລົງທຶນນຳກັນມາແຕ່ປີ 2008 ແລະ ສ້າງກົນໄກການປຶກສາຫາລືລະຫວ່າງພາກລັດຂອງລາວກັບພາກທຸລະກິດຂອງຍີ່ປຸ່ນ ໄດ້ຈັດໃຫ້ມີກອງປະຊຸມທຸກໆປີ ເພື່ອແກ້ໄຂບັນຫາຕ່າງໆນຳກັນ ແລະ ທຸລະກິດຂອງຍີ່ປຸ່ນ. ທີສາມ ນັກທ່ອງທ່ຽວຊາວຍີ່ປຸ່ນໄດ້ໄປທ່ອງທ່ຽວລາວຫຼາຍຂຶ້ນ, ໂດຍສະເພາະແມ່ນພາຍຫຼັງທີ່ລັດຖະບານລາວໄດ້ຍົກເວັ້ນວີຊາໃຫ້ແກ່ພົນລະເມືອງຍີ່ປຸ່ນ. ແລະ ຖ້າຫາກມີສາຍການບິນໂດຍກົງ ກໍຍິ່ງຈະເຮັດໃຫ້ນັກທ່ອງທ່ຽວຍີ່ປຸ່ນໄປລາວເພີ່ມຂຶ້ນ. ラオスをしています。今後、直行便が運航されれば、観光客がもっと増えることでしょう。 ບັນຫາທີສີ່ແມ່ນ ອາສາສະໝັກຍີ່ປຸ່ນໄດ້ປະກອບສ່ວນຢ່າງສຳຄັນໃນການເພີ່ມທະວີມິດຕະພາບ ແລະ ການຮ່ວມມືຍີ່ປຸ່ນລາວ. ໃນປີ 1965 ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກໄປປະເທດລາວ ຊຶ່ງເປັນປະເທດທຳອິດຢູ່ໃນໂລກ. ປັດຈຸບັນນີ້ມີອາສາສະໝັກຍີ່ປຸ່ນທີ່ເປັນນັກວິຊາການ ຜູ້ຊ່ຽວຊານ ປະຕິບັດໜ້າທີ່ຢູ່ລາວທັງໝົດ 110 ທ່ານ ແລະ ນັກອາສາສະໝັກ 66 ທ່ານ, ຜູ້ຊ່ຽວຊານ 44 ທ່ານ. ລັດຖະບານປະຊາຊົນລາວຕີລາຄາສູງຕໍ່ການປະຕິບັດໜ້າທີ່ຂອງເຂົາເຈົ້າ. ອັນນີ້ກໍຍ້ອນວ່າ 次に、ラオスと日本の友好と協力関係の進展に、日本人ボランティアが重要な役割を果たしてきました。1965年に日本政府による青年海外協力隊が世界で初めて派遣された国はラオスでした。現在、ラオスに滞在している日本人 ອື່ນແມ່ນອາສາສະໝັກຍີ່ປຸ່ນໄດ້ສາມາດປັບຕົວເຂົ້າກັບສະພາບຂອງປະເທດລາວ ແລະ ສັງຄົມລາວໄດ້ດີ, ມີຄວາມສະໜິດສະໜົມເປັນກັນເອງກັບຄົນລາວ. ອັນສຳຄັນແມ່ນເຂົາເຈົ້າປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ມີປະສິດທິຜົນ, ມີລະບຽບວິໄນສູງ ແລະ ກໍຈິງໃຈຊ່ວຍເຫຼືອຄົນລາວ. ຍ້ອນແນວນັ້ນ ຄົນລາວຈຶ່ງຮັກ ແລະ ນັບຖືອາສາສະໝັກ ແລະ ຜູ້ຊ່ຽວຊານຂອງຍີ່ປຸ່ນ. ຍີ່ປຸ່ນຍັງໄດ້ໃຫ້ການຊ່ວຍເຫຼືອສ້າງບຸກຄະລາກອນແກ່ລາວ ຄືໃຫ້ທຶນການສຶກສາລະດັບຕ່າງໆໃນແຕ່ລະປີ 20 ທຶນ ແລະ ໄປຝຶກອົບຮົມ 200 ທຶນ. ໃຫ້ຊາວໜຸ່ມລາວມາທ່ອງທ່ຽວຍີ່ປຸ່ນໃນ 5 ປີຕໍ່ໜ້າ ຈຳນວນ 1000 ຄົນ. また、日本は多くのラオス人を受け入れて育成しています。現在、年に50人の留学生と200人の研修生に対して奨学金が提供されています。今後の5年間で1000人のラオス人青年が日本で文化交流を行うことが支援されます。 ມະຫາວິທະຍາໄລຈຳນວນໜຶ່ງຂອງຍີ່ປຸ່ນ ຊຶ່ງລວມທັງມະຫາວິທະຍາໄລເມຈິແຫ່ງນີ້ ໄດ້ມີການເຊັນບົດບັນທຶກການຮ່ວມມືກັບມະຫາວິທະຍາໄລແຫ່ງຊາດຂອງລາວ ເພື່ອຊ່ວຍເຫຼືອທາງດ້ານວິຊາການ ແລະ ແລກປ່ຽນຄູອາຈານ, ນັກສຶກສາ, ນັກຄົ້ນຄວ້ານຳກັນ, ຮ່ວມກັນຄົ້ນຄວ້າຫົວຂໍ້ວິທະຍາສາດໃດໜຶ່ງ, ຊຶ່ງປັດຈຸບັນນີ້ມີນັກສຶກສາ ແລະ ນັກຄົ້ນຄວ້າຂອງຍີ່ປຸ່ນຢູ່ມະຫາວິທະຍາໄລແຫ່ງຊາດລາວຈຳນວນແປດຄົນ. ທີຫ້າ ແມ່ນສະມາຄົມມິດຕະພາບຍີ່ປຸ່ນລາວໄດ້ເຄື່ອນໄຫວຢ່າງຂະຫຍັນຫ້າວຫັນ ແລະ ມີສ່ວນສຳຄັນໃນການເພີ່ມພູນມິດຕະພາບ ແລະ ການຮ່ວມມືລະຫວ່າງຍີ່ປຸ່ນກັບລາວ. 日本ラオス協会をはじめ、複数の協会と団体がさまざまな活動を通じ、両国の友好と協力関係を深めています。 ສະມາຄົມມິດຕະພາບໄດ້ໃຫ້ການສະໜັບສະໜູນຊ່ວຍເຫຼືອແກ່ລາວໂດຍຫຼາຍຮູບແບບ ແລະ ມີມູນຄ່າເປັນຈຳນວນຫຼວງຫຼາຍ ເປັນຕົ້ນແມ່ນໃຫ້ການຊ່ວຍເຫຼືອສ້າງໂຮງຮຽນ, ສຸກສາລາ, ໄປຜ່າຕັດ ແລະ ປິ່ນປົວພະຍາດ, ສະໜອງຢາ ແລະ ອຸປະກອນການແພດ ຕະຫຼອດຮອດເຄື່ອງໃຊ້ຄອບຄົວ, ເຄື່ອງນຸ່ງຫົ່ມ ຜູ້ທຸກຍາກ, ຜູ້ດ້ອຍໂອກາດ, ນອກນັ້ນກໍຍັງສົງເຄາະຊ່ວຍເຫຼືອອື່ນໆອີກ. ສະຫຼຸບລວມແລ້ວ ສາຍພົວພັນມິດຕະພາບ ແລະ ການຮ່ວມມືລາວຍີ່ປຸ່ນໄດ້ມີມາຢ່າງຍາວນານກວ່າເຄິ່ງສະຕະວັດ ແລະ ໄດ້ຮັບການປັບປຸງເສີມຂະຫຍາຍໃຫ້ມີຄວາມແໜ້ນແຟ້ນ ມີປະສິດທິຜົນສູງຂຶ້ນ. このように、ラオスと日本の良好な関係は半世紀以上にわたって進展されており、より緊密な関係が構築されています。 ລັດຖະບານ ແລະ ປະຊາຊົນລາວ ມີຄວາມພູມໃຈຕໍ່ການເຕີບໃຫຍ່ຂະຫຍາຍຕົວຂອງສາຍພົວພັນມິດຕະພາບ ແລະ ການຮ່ວມມືດັ່ງກ່າວ. ສະນັ້ນ ຈຶ່ງຂໍຖືໂອກາດນີ້ ສະແດງຄວາມຮູ້ບຸນຄຸນ ແລະ ຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການຊ່ວຍເຫຼືອແກ່ ສປປ ລາວ ຕະຫຼອດມາ. ແລະ ມາຮອດນີ້ ການປາຖະກະຖາຂອງຂ້າພະເຈົ້າກໍໄດ້ຖືວ່າສິ້ນສຸດລົງ. ກໍຂໍສະແດງຄວາມຂອບໃຈຕໍ່ຄວາມເອົາໃຈໃສ່ ຮັບຟັງດ້ວຍຄວາມສົນໃຈຂອງບັນດາທ່ານ ທີ່ຄືສ້າງໂອກາດໃຫ້ຂ້າພະເຈົ້າມາປາຖະກະຖາຢູ່ໃນມະຫາວິທະຍາໄລແຫ່ງນີ້. 最後に、この有名な明治大学で講演する機会を作っていただいた関係者に感謝をします。ご清聴どうもありがとうございました。素晴らしいお話、大変ありがとうございます。明治大学でどのような形でお話が聞けたのを非常に嬉しく思います。残念ながら首相は非常にタイトな時間で来ていただきましたので、これにてラオス人民民主共和国ブアパン首相閣下の講演会を終了したいと思います。首相閣下が退出されますので、皆様ご起立。 ທີ່ມີພາລະທີ່ຕ້ອງໄດ້ໄປຕໍ່, ສະນັ້ນ ຈຶ່ງໄດ້ຂໍຕົວ ນະ ທີ່ນີ້. ຂໍໃຫ້ບັນດາທ່ານຢືນຂຶ້ນ ແລະ ຕົບມືສົ່ງພະນະທ່ານ.